ເອົາແຫ້ງເນາະ ປູກມັນ ເອົາແຫ້ງປູກມັນ. ຈັກມື້ເລີຍ? ແຕ່ກ່ອນນ້ຳໜັກເຈົ້າເທົ່າໃດ? 48. 48 ຕອນນີ້ເດ? 30. 30. ສະເພາະນ້ອງຈ້ອຍກິນເຂົ້າແລ້ວເຂົ້າໄປແລ້ວມັນແໜ້ນ ມັນຈຸກນະ. ໄປກວດເບິ່ງມື້ອື່ນໄປເດີ ໄປກວດເບິ່ງ ໄປໂຮງໝໍເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຂອບໃຈ. ເປັນຫຍັງມາຊູນຂ້ອຍອັນນີ້ນະ ຢ້ານນີ້ຂ້ອຍຫາຍໄດ໋. ທັກທາຍສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມແລງເດີທຸກຄົນເດີ. ຕອນນີ້ເຮົາກຳລັງຊິເດີນທາງໄປໝູ່ບ້ານແກ້ງອາລ່ອງທຸກຄົນ ໄປຢ້ຽມຢາມຖາມຂ່າວສາວເວກເດີທຸກຄົນເດີ. ຈັດໃຫ້ຕາມຄຳຂໍ FC ຈາກຝັ່ງໄທທຸກຄົນ ໃຫ້ໄປຢ້ຽມໄປຢາມສາວເວກ ແລ້ວກະເພິ່ນຝາກເງິນມາເປັນເງິນຈຳນວນໜຶ່ງນະທຸກຄົນ ເພາະວ່າໃຫ້ສາວເວກເພິ່ນໄປຫາໝໍເພິ່ນວ່າ. ຜູ້ໃຫຍ່ໃຈດີ. ການເດີນທາງຂອງເຮົາ ເຮົາຊິເດີນທາງໂດຍທາງເຊັ່ນນີ້ນະທຸກຄົນ. ລົງໄປນີ້ກໍຈະເປັນແກ້ງອາລ່ອງເດີທຸກຄົນເດີ ແລ້ວກໍເຮົາຊິໄຕ່ສະພານໄມ້ໄລ່ ທີ່ວ່າມີຄວາມຍາວ 170 ແມັດເດີທຸກຄົນ. ເຮົາຊິຂຶ້ນໄປທາງນີ້ ເພາະວ່າມັນຢູ່ໃກ້ເຮືອນສາວເວກນະ. ຖ້າວ່າເຮົາຊິໄປທາງສະພານທີ່ເຂົາເຮັດໃໝ່ສ້າງໃໝ່ນີ້ ຖືວ່າມັນໂຄ້ງທຸກຄົນ. ເຮົາກໍຊິໄປທາງນີ້. ລົງແຮງບໍ່ໄດ້ເດີທຸກຄົນ ຄ່ອຍລົງ. ທາງບ່ອນນີ້ ທາງລົງນີ້ກໍຖ້າວ່າເປັນຊ່ວງຝົນຕົກນີ້ ໂອ້ ເບກບໍ່ຢູ່ເລີຍນະທຸກຄົນ ໄດ້ໄຫຼເລີຍ ອັນນີ້ນະ. ແຕ່ວ່າຊ່ວງນີ້ມັນກໍຝົນບໍ່ຕົກຫຼາຍມື້ແລ້ວທຸກຄົນ ມັນແດດ ກໍເລີຍພໍໄປໄດ້ ໄປງ່າຍຢູ່. ບັນຍາກາດຍາມແລງນີ້ຢູ່ແຖວນີ້ທຸກຄົນ ຊາວບ້ານນີ້ຈະລົງມາອາບນ້ຳຊັກເຄື່ອງຫຼາຍເດີ ຕອນແລງເດີທຸກຄົນເດີ. ແລ້ວບາງຄົນກໍລົງມາຫາປາ ໃສ່ເບັດໃສ່ມອງເດີທຸກຄົນ. ບໍ່ຮູ້ວ່າສາວເວກມາຫຼືບໍ່ທຸກຄົນ ເພາະວ່ານ້ອງເພິ່ນ ເຮົາໂທແລ້ວນະ ແຕ່ວ່ານ້ອງເພິ່ນຍັງຢູ່ສວນນະ ຕອນເຮົາໂທນະ. ສົງໄສເພິ່ນຈະກັບມາແລ້ວ ຫຼືວ່າຍັງຢູ່ໃນໄຮ່ໃນສວນຢູ່ບໍ່. ຈຶກ ໂອ້ ອັນນັ້ນຄືລູກສາວເວກເດີທຸກຄົນເດີ. ລູກລາວກໍ ໂອ້ຍ ຜູ້ອຸ້ມນ້ອງກັບລາວກໍສ່ຳກັນກັບນ້ອງເລີຍໄດ໋. ເບິ່ງນະ ສາວເວກແມ່. ເວກຢູ່ຈູ ເວກໄປໃສແມ່? ຢູ່ຈູ ຢູ່ຈູ. ໂອ້ ສາວເວກຍັງບໍ່ມາເດີທຸກຄົນ. ເອົ້າ ກະເລີ່ມຄ່ຳມືດແລ້ວ ແຕ່ວ່າຍັງບໍ່ມາເນາະ ໄປໄຮ່ໄປສວນເດີທຸກຄົນເດີ ບໍ່ໄດ້ຢູ່ເດີ. ມາພໍ້ອີ່ແມ່ເພິ່ນ ຕະບົນໂທກັນ ຕະບົນດັບກັນນັ້ນລະ ໂທແລ້ວ ແຕ່ວ່າມາຈັກ ລາວຊິມາຮອດໃສນີ້ນະ. ແມ່ໂທ ບໍ່ຖືກຈົນເອີ ໂທແລ້ວລາວເວົ້າລາວຍັງຢູ່ໄຮ່ຢູ່ສວນ ເຮົາຊິຖ້າເບິ່ງກ່ອນເດີທຸກຄົນເດີ. ຖ້າຫາກວ່າລາວຄ່ຳໆລາວບໍ່ມາ ເຮົາກໍຊິໄດ້ເດີນທາງກັບເດີທຸກຄົນເດີ. ເຮືອນສາວເວກນີ້ສະດວກສະບາຍໃນການລົງຕັກນ້ຳເດີທຸກຄົນເດີ ເພາະວ່າເຮືອນລາວນີ້ບໍ່ໄກຈາກນ້ຳ. ຖ້າລາວມາແຕ່ໄຮ່ແຕ່ສວນນີ້ກະທາງເຊັ່ນນີ້ເລີຍທຸກຄົນ ປະມານ 20 25 ແມັດນະ ຈະຮອດບ່ອນເຂົາຕັ້ງນ້ຳ ບ່ອນອາບນ້ຳ. ແຕ່ບໍ່ຮູ້ວ່າລາວຊິອາບນ້ຳຈຸດນີ້ຫຼືບໍ່ ຫຼືວ່າລາວຊິອາບນ້ຳເຊ. ແຕ່ຊາວບ້ານສ່ວນຫຼາຍນີ້ ບັນດາຜູ້ເຖົ້ານີ້ຄືເຂົາອາບນ້ຳຈຸດນີ້ທຸກຄົນ ແຕ່ບັນດາສາວໆລົງອາບນ້ຳເຊເດີ. ແຕ່ວ່ານ້ຳດື່ມນີ້ເອົາບ່ອນດຽວກັນເບິດທຸກຄົນ ເພາະວ່າເປັນນ້ຳລິນ ນ້ຳທີ່ໂຄງການເພິ່ນສ້າງໃຫ້ເດີທຸກຄົນເດີ. ແຕ່ກີ້ແຕ່ກ່ອນເຂົາເອີ້ນໂຄງການ ທລຍ ມາສ້າງນ້ຳລິນໃຫ້ຊາວບ້ານນີ້. ຊາວບ້ານນີ້ກໍໃຊ້ໄດ້ຕະຫຼອດປີເດີທຸກຄົນ ດື່ມເທົ່າຄູ່ມື້ນີ້ເລີຍໄດ໋ ຈະບໍ່ແຫ້ງ ໄຫຼຕະຫຼອດແລ້ງຕະຫຼອດຝົນ. ຍາມຝົນກໍຈະບໍ່ຂຸ່ນເດີທຸກຄົນ ນ້ຳຈຸດນີ້ຖືວ່າມາແຕ່ພູ. ອັນນີ້ຊາວບ້ານເພິ່ນກຳລັງຊິໄປຕັກນ້ຳເດ້. ສາວເວກຖ້າລາວກັບມາແຕ່ໄຮ່ແຕ່ສວນ ລາວກໍຊິໄປຕັກນ້ຳຄືກັນເດີທຸກຄົນເດ້. ເບິ່ງລູກຂອງລາວນີ້ ໂອ້ຍ ອຸ້ມນ້ອງນີ້ກໍສ່ຳກັນກັບນ້ອງເລີຍໄດ໋. ຕັກນ້ຳເຈົ້າກໍເນາະ. ແຕ່ນີ້ ອໍ ເຢັນເນາະ ອໍ ເຢັນແຕ່ນີ້. ຕັກນ້ຳກໍບໍ່ໄດ້ປະຢາສູບນະເນາະ. ບໍ່ໄດ້ປະແລ້ວ. ເອີ ປະນີ້ຕາຍ ຕາຍບໍ່ປະຢາສູບນະ. ໂອ້ ປະເຂົ້າຊິຕາຍຂ້ອຍວ່າ ແຕ່ປະຢາສູບນີ້ບໍ່ຕາຍນະ. ເຮັດແນວໃດຈັ່ງຕາຍ ປະຢາສູບນີ້? ມັກ ມັກບໍ່? ປະບໍ່ໄດ້ ຜົວແທ້ເຈົ້າບໍ່ຮ້າຍບໍ່? ຮ້າຍ ຜົວລະມັກ. ເອີ ຜົວລະມັກຄືກັນ ຜົວກໍສູບ ເມຍກໍສູບ ເອົາ ດີແຫຼະ ຈັກບໍ່ໄດ້ເວົ້າກັນ. ຄັນເມຍສູບ ຜົວບໍ່ສູບນີ້ ຜົວເວົ້າຄິວຢາ. ຄັນຜົວສູບ ເມຍບໍ່ສູບ ກໍຢ້ານເມຍເວົ້າຄິວຢາອີກ. ໃສທາງນີ້ຄືບໍ່ລົງ? ລົງນະແມ່ ອາບນ້ຳນະ. ເກີບກໍບໍ່ໃສ່ເນາະ ທາງນີ້ນະ ຜູ້ສາວບໍ່ນີ້ນະ? ຜູ້ສາວນີ້ຕັກນ້ຳທັງຫາບທັງອອງ. ນີ້ແຫຼະທຸກຄົນ ສະຖານທີ່ເອົານ້ຳທີ່ຂ້ອຍວ່າກັນທຸກຄົນເດີ ເປັນນ້ຳລິນຂອງໂຄງການໃນເມື່ອກ່ອນໃນໂຕນີ້ທຸກຄົນນີ້ ອ່າງໂຕນີ້ນີ້ ເປັນທີ່ວ່າຊາວບ້ານເອົາຕົງເອົາຢູ່ນີ້ເດ້ ແຕ່ຄືມື້ນີ້ເຂົາປ່ອຍລົງໃນຫັ້ນ ລົງໄປໃນຫ້ວຍຫັ້ນ ແຕ່ຂ້ອຍມັກ ແຕ່ວ່າຍາມແລ້ງຍາມຝົນມັນກໍບໍ່ແຫ້ງ ນ້ຳຈຸດນີ້ນະຄັກເດີທຸກຄົນເດີ ເປັນນ້ຳທີ່ວ່າໃສ ເຖິງວ່າຝົນຕົກ ນ້ຳບ່ອນອື່ນຂຸ່ນ ນ້ຳນີ້ກໍບໍ່ຂຸ່ນໃດ ດື່ມໄດ້ຕະຫຼອດປີທຸກຄົນ ເປັນນ້ຳທີ່ວ່າໂຄງການເຂົ້າມາກວດມາດຕະຖານຄວາມສະອາດໃຫ້ແລ້ວ ຖືວ່າໃຊ້ໄດ້ເດີ ນ້ຳຈຸດນີ້ເດີທຸກຄົນເດີ ສ່ຳກັບນ້ຳທີ່ວ່າເຂົາກັ່ນຕອງຈາກໂຮງງານເລີຍໄດ໋. ເອົ້າ ທຸກຄົນ ຕອນນີ້ເຮົາເຫັນນ້ອງເວກກັບມາແຕ່ໄຮ່ແລ້ວເດີທຸກຄົນເດີ. ພໍດີເຮົາກໍລໍຖ້າເຫິງເຕີບເດີທຸກຄົນ ເພື່ອນ້ອງຊິກັບມາແຕ່ໄຮ່ແຕ່ສວນກໍບໍ່ແມ່ນງ່າຍເດ້ ເຫີໄຫຼໄຂ່ຍ້ອຍກໍບໍ່ແມ່ນງ່າຍເດ້ທຸກຄົນ. ເມື່ອຍບໍ່? ປາດເດີ ຈົນປຽກ. ຊ້ຳອາບນ້ຳເລີຍເຈົ້ານະ ພິລຶກເນາະອັນນີ້ນະ. ໄປໄຮ່ເຈົ້າເອງບໍ່? ໄຮ່ເຈົ້າເອງບໍ່? ບ້ານຊວນໄດ້ ສະບາຍດີໄດ້ ລືມສະບາຍດີເຈົ້າ ສະບາຍດີ. ຍັງງາມຄືເກົ່າ ຂະໜາດມາແຕ່ໄຮ່ແຕ່ສວນກະ ສະບາຍດີຄົນສວຍ. ເບິ່ງແດ່ລາວນະຄືອາບນ້ຳ ເຈົ້າອາບນ້ຳບໍ່ຫຼືວ່າ? ອາບນ້ຳບໍ່? ເຈົ້າອາບນ້ຳແລ້ວບໍ່? ປາ ປຽກໝົດເລີຍ ເຫື່ອເຈົ້າເນາະ ພິລຶກ. ເຮັດແນວໃດ? ເສຍຫຍ້າໄຮ່ບໍ່ ຫຼືວ່າປູກມັນ? ປູກມັນ. ປູກມັນ. ເຂົາຈ້າງບໍ່? ເອົາແຮງກັນ. ໄປເອົາແຮງເຂົາທຸກຄົນ. ມື້ໜ້າເຂົາກໍໄປສົ່ງແຮງເຈົ້າແມ່ນບໍ່? ມາກໍມາແຕ່ສວນ ແລກປ່ຽນກັນນີ້ແຫຼະທຸກຄົນ ແຖວເຂດຊົນນະບົດບ້ານເຮົາກະ ຖ້າວ່າຊິຈ້າງໝູ່ກໍບໍ່ມີເງິນ ກໍເອົາແຮງປ່ຽນກັນເນາະ. ອັນນີ້ໄປໃຫ້ເຂົາ ມື້ໜ້າກໍໄປໃຫ້ຊາວເວກ. ເກືອບບໍ່ຈື່ ນອນກໍບໍ່ຫຼັບ. ອ້າວ ບາດນີ້ ເອົາ ໄປປ່ຽນເຄື່ອງເລີຍເນາະ. ເອົາ ຂຶ້ນເຮືອນປ່ຽນເຄື່ອງກ່ອນ ເຈົ້າຮ້ອນ ຂ້ອຍເບິ່ງເຈົ້ານີ້ ໂອ້ ພິລຶກເລີຍ. ແຕ່ສວນ ລາວຮ້ອນ ນີ້ມາແລ້ວ ເອົານ້ຳໄປແຕ່ເຮືອນໄປກິນນະເນາະ. ເຂົ້າພ້ອມແມ່ນບໍ່? ກິນເຂົ້າເຂົາ ຫຼືກິນເຂົ້າເຈົ້າໄປເສຍຫຍ້າເຂົານະ ໄປປູກມັນເຂົານະ? ເຂົ້າເຈົ້າເອງບໍ່? ຖືເຂົ້າເອງໄປກິນເນາະ ຄິດວ່າກິນເຂົ້ານຳເຂົາເລີຍ. ນ້ຳກໍຖືໄປເອງ ອາຫານນະຂອງເຂົາແມ່ນບໍ່? ອາຫານນະເຂົາລ້ຽງ. ໂອ້ ນ້ອງຂຶ້ນປ່ຽນເຄື່ອງກ່ອນເດີທຸກຄົນເດີ. ໃສ່ຢາໄໝ? ເອົາຢາມາສີດໃສ່. ໂອ້ ປົກຂຶ້ນເຮືອນນີ້ຖືວ່າອັນນັ້ນໄດ໋ນີ້ ເດາະໄວ້ໄດ໋ນີ້ ໃນເຮືອນນີ້ໄດ໋. ຄັນຮັກສາບໍ່ໄດ້ນີ້ ເວລາຍາມຝົນນີ້ແຮງເຕັກພວກມັນແຮງຊິຂຶ້ນຫຼາຍເດີ. ຕ້ອງໄດ້ເຄາະໄດ້ຂູດມານຳເດ້ທຸກຄົນ ເພາະວ່າໄມ້ຈຳນວນນີ້ຖືວ່າເປັນເສົາ ກໍເປັນເສົາຝັງດິນເດ້ ປວກມັນກໍມັກ. ນີ້ຄືຜາແບບນີ້ນີ້ທຸກຄົນ ຮອດຍາມນະມັນກໍມອດກິນແລ້ວນີ້ ແຕ່ຖ້າວ່າເຮົາເອົາໄປແຊ່ນ້ຳຊະກ່ອນກໍຖືວ່າມອດກໍບໍ່ກິນ. ອັນນີ້ກໍເປັນຄອກແບ້ຂອງຊາວເວກທຸກຄົນ ຄອກແບ້ແຖວນີ້ເຂົາເຮັດແບບນີ້ທຸກຄົນ ເຮັດເປັນຮາງແບບນີ້ນະ ຫາກແຕ່ວ່າຍັງບໍ່ມີແບ້ມານອນນະ ຍັງບໍ່ທັນເອົາແບ້ມາຂັງໃສ່ຕາມເບິ່ງ ຄືຍັງບໍ່ທັນແລ້ວຄັກ ບໍ່ທັນໄດ້ປະຕູນີ້. ປະຕູນີ້ເຂົາເຮັດນີ້ ເຂົາຈະໃຊ້ກະແຈນະທຸກຄົນ ໄດ້ລັອກໄວ້ໄດ໋. ຖ້າບໍ່ລັອກນີ້ຢ້ານມັນແບ້ອອກ ຢ້ານມັນໄປກາງຄ່ຳກາງຄືນໄດ໋ທຸກຄົນ ໃຊ້ກະແຈຂັດໄວ້ຂ້າງໃນ. ຈະບໍ່ຄືເລົ້າເຂົ້າ ຖ້າເລົ້າເຂົ້ານີ້ປ່ອຍປະ ບໍ່ມີໃຜເອົາ ຄືເຂົາບໍ່ກ້າລະເມີດປະເພນີ. ແຕ່ວ່າແບ້ນີ້ຢ້ານເດັກນ້ອຍອຸ້ມໄປປີ້ງກິນ. ບ້ານຢູ່ໃກ້ເຊກັນອັນນີ້ແຫຼະທຸກຄົນ ເຮືອນຢູ່ໃກ້ເຊກັນ ຈະມີແຫ ມີໝ້ອງ ໝ້ອງນີ້ມີຫຼາຍຂະໜາດເດ້ທຸກຄົນ ໝ້ອງທີ່ ແລ້ວກໍຫ້າງ ຫ້າງ ຫ້າງ ຫ້າງຂຶ້ນໄປໄດ້ຫຼາຍລຸ້ນເດ້ທຸກຄົນ. ເພາະວ່າປານ້ອຍ ຖ້າຈະກິນປານ້ອຍກໍເອົາໂຕທີ່ ຄົນຈະກິນປາໃຫຍ່ຂຶ້ນໄປກໍເອົາໂຕໃຫຍ່ຂຶ້ນໄປໜ້ອຍໜຶ່ງທຸກຄົນ ມີຫຼາຍລຸ້ນນະທຸກຄົນເດ້. ຊາວບ້ານນີ້ກໍຂີ່ລົດໄປອາບນ້ຳໄດ້ພຸ້ນນີ້ ຫາດໝໍນະແຮງຄັກ ໃນການຕັກນ້ຳກໍເບິ່ງຊິທຸກຄົນ ໃສ່ລົດນະຊຸກເອົາ ຍູ້ເອົາໄດ໋. ເຈົ້າບໍ່ໄດ້ຫາບ ເຈົ້າບໍ່ໄດ້ອອງນີ້ ຜູ້ຊາຍເຂົາກໍຈະຫຼິ້ນໄປນຳ ແລ້ວກໍໄດ້ວຽກໄປນຳທຸກຄົນ. ນີ້ ຄືເຂົາຍູ້ລໍ້ຫຼິ້ນນີ້ ບໍ່ແມ່ນຫຼິ້ນລ້າໆ ກໍໄດ້ນ້ຳໄປພ້ອມມັນນີ້ເດ້. ນີ້ແຫຼະທຸກຄົນ ວຽກຂອງຜູ້ຊາຍກໍແບບນີ້ແຫຼະ. ໄດ້ສອງຕຸກລາວກໍພໍໄດ້ນ້ຳ ຄັນວ່າໄລ່ໃສ່ລາວກໍຜູ້ດຽວກໍໝົດມື້ນະ ຖືວ່າບໍ່ໝົດນະ ກິນບໍ່ຫຼາຍປານໃດດອກນ້ຳນີ້. ໝໍນີ້ມາແຕ່ໃສໂຕນະ? ຈູແຕ່ແລະໄໝ? ຈູແຕ່ເດີ. ຈູແຕ່ເດີ. ປະຕະໂທເດີກີ ຕາຈາ ຕາຈາ ປະຕະຈາບໍ່ເດີ ປະດຸກ. ເອົານ້ຳມືເຮັດແຕ່ງຢູ່ຄົວກິນລະວ່າໃຊ່ ປະແລະເດີໄໝ? ແຕ່ອັນກີ ເຍບານະໄປເອົາເດີກີ. ອ້າວ ເປາະ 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 ລາວວ່າມາແຕ່ໄປຕັກນ້ຳທຸກຄົນ ເອົານ້ຳມືແຕ່ງຢູ່ຄົວກິນໄດ້ລະວ່າຜູ້ເດະ. ອ້າຍລາວຄືຊິແມ່ນຜູ້ຍູ້ໃສ່ລົດຕອນນ້ຳມືເດີ. ເອົາ ທາງນັ້ນກຳລັງສ້າງເຮືອນໃໝ່ດັງເປິງເປິງເປິງຢູ່ທຸກຄົນ. ອັນນີ້ເປັນເຮືອນຫຼັງເກົ່າ ເຮັດເອງເດ້ແຖວນີ້ໄດ໋ ກໍພໍໄດ້ ພໍໃຊ້ໄດ້ນະທຸກຄົນນະ. ບາງຄົນກໍເຮັດຫຼາຍເທື່ອ ເຮືອນເພກໍເຮັດເອງ ຫຼາຍເທື່ອເຮັດແລ້ວກໍກາຍເປັນຊຳນິຊຳນານ ແລ້ວກໍຖືວ່າຮັບຈ້າງ ຮັບງານໄດ້ນະທຸກຄົນ. ຜູ້ອື່ນກໍຈະສາມາດຈ້າງໄດ້ ມີອຸປະກອນແລ້ວກໍເຮັດເຮືອນເອງໄດ້ ຮັບຈ້າງພ້ອມ ກະພໍເປັນລາຍໄດ້ເສີມລ້ຽງຄອບຄົວນະທຸກຄົນນະ. ທາງນີ້ນີ້ຄືຊິແມ່ນລູກ ຫຼືວ່າເມຍໄປເອົາຕຸກໄປຕາກແລ້ວ ອ້າຍໃຫຍ່ເພິ່ນກໍເອົາລົດໄປເອົານີ້ທຸກຄົນ ຕຸກ 20 ລິດ. ງາມແລ້ວເນາະ ບາດນີ້ເນາະ ງາມແລ້ວ. ລູກກໍຕິດແມ່ເນາະ ຄິດຮອດແມ່ ແມ່ໄປໄຮ່ໄປສວນປະໝົດມື້. ຜູ້ໃຫຍ່ລະບາດນີ້ ຜູ້ກົກເນາະ ກົກບໍ່ນີ້ນະ ຜູ້ທີສອງ. ອໍ ທີໜຶ່ງ ທີໜຶ່ງນະ ໃຫຍ່ແລ້ວເນາະ. ຜູ້ເອື້ອຍນີ້ໄປທາງໃດ? ໄປຫຼິ້ນນຳໝູ່ແລ້ວ ຍັງແຕ່ຜູ້ນ້ອງ. ບາງທີນີ້ລາວກໍອຸ້ມ ລາວອຸ້ມໃຜ? ລາວອຸ້ມນ້ອງບໍ່ ລາວອຸ້ມຫຼານ? ຜູ້ໃດ ຜູ້ໃດລາວອຸ້ມ? ເຫັນລາວເອົາຫຼານເອົານ້ອງໄດ໋ ຫຼານ ລູກເອີຍ ແມ່ນຫຍັງໝາເຈົ້າ? ອາກີລະອັນເກີດໜຶ່ງນະຕາ ອັນເກີດຮອດ ອັນເກີດຮອດ ຮອດ ເປັນຈ່ອງ ເປັນຈ່ອງ ເປັນລອຍ ເປັນເປຍ ເປັນລອຍ. ມາເອົາມາເຈົ້າ. ຈັກມື້ລະໄປເສຍຫຍ້າ? ກະດັງຕາປະໄນລຽວນະ ດັງກະຕາປະໄນລຽວເລື່ອງລະ ມັນກະດັງໆ. ຈັກມື້ ອ້າວ ຈັກມື້ຈະໄປເສຍຫຍ້າ? ມັນອາກີລະຈອກປົງ ຈອກປົງ. ເຮັດເຣງຕິມື້ງານນີ້. ໄປເອົາແຫ້ງເນາະ ປູກມັນ. ແຫ້ງປູກມັນ ຈັກມື້ເລີຍ? ມື້ດຽວ ເຮົາກໍໄປມື້ໜຶ່ງ ເນາະ ເຮົາກໍ ໄປມື້ນີ້ເດີທຸກຄົນເດີ. ມື້ອື່ນກໍໄປອີກ. ເຈົ້ານີ້ຜອມຜິດປົກກະຕິໄດ໋ FC ເວົ້າ ເຂົາເຫັນນີ້ ເຈົ້າເວົ້າຈ່ອຍ ເຂົາເວົ້າເຈົ້າຈ່ອຍ ຂ້ອຍກໍເຫັນວ່າເຈົ້າຈ່ອຍ. ຈ່ອຍ ມາຕອນນັ້ນເຈົ້າຕຸ້ຍກວ່ານີ້ ຕອນນັ້ນຕຸ້ຍງາມເນາະ. ເຈົ້າອົດເຂົ້າບໍ່? ບໍ່ອົດ ແຕ່ບໍ່ຢາກກິນ. ບໍ່ຢາກກິນ ກິນບໍ່ແຊບ. ກິນເຂົ້າບໍ່ແຊບ ບໍ່ມີອາຫານບໍ່? ບໍ່ມີອາຫານ ຫຼືວ່າມີອາຫານຢູ່ກໍບໍ່ຢາກກິນ ກິນບໍ່ແຊບ. ກິນບໍ່ແຊບ. ເຈົ້າຕ້ອງໄປກວດເດີບາດນີ້ເດີ ໄປກວດໄປຫຍັງເບິ່ງເດີ ໄປໂຮງໝໍ ໄປແລ້ວ ໄປກວດເບິ່ງ ມີພະຍາດຫຍັງໃນໂຕ ບາງເທື່ອເຈົ້າເປັນພະຍາດຢ່າງໃດຢ່າງໜຶ່ງນັ້ນນະ. ໄປແລ້ວບໍ່ໂຮງໝໍຍັງ? ເຈົ້າເຄີຍໄປບໍ່? ບໍ່ເຄີຍໄປ. ສະແດງວ່າເຈົ້າບໍ່ເຄີຍເຈັບເຄີຍໄຂ້ຈັກເທື່ອ. ບໍ່ເຄີຍໄປໂຮງໝໍ ສະແດງບໍ່ເຄີຍເຈັບເຄີຍໄຂ້ຈັກເທື່ອເນາະ. ປະມານຈັກເດືອນແລ້ວສາວເວກ ຄືວ່າຈ່ອຍແທ້? 2 ເດືອນແລ້ວ. 2 ເດືອນແລ້ວ. ປາດໂທ້. ແຕ່ກ່ອນນ້ຳໜັກເຈົ້າເທົ່າໃດ? 48. 48 ຕອນນີ້ເດ? 30. 30. ເອົ້າ ອໍ ລົງຫຼາຍເລີຍທຸກຄົນ. ປາດໂທ້ ຕອນນັ້ນ 48 ຕອນນີ້ມາລົງມາ 40 ອີກ. 40 ກໍໄດ້ 30 30 30 ລົງຫຼາຍອີ່ຫຼີໄດ໋ບໍ່ວົງ. ສະແດງວ່າ ປາດໂທ້ ຕອນນັ້ນ ຊ່ຳເດັກນ້ອຍຜູ້ໜຶ່ງເລີຍເຈົ້າ ນ້ຳໜັກເຈົ້າຕອນນີ້. ຕອນນັ້ນຍັງວ່າ 40 ບັດນີ້ກະມາລົງ 30 30 ຖ້ວນ. ອໍ ສະແດງວ່າລົງ 10 ໂລເນາະ. ເຈົ້າຕ້ອງກິນເຂົ້າຫຼາຍໆ ບາດນີ້ໄດ໋ເດີ. ປານໃຫຍ່ໆໂລດ. ກິນເຂົ້າຫຼາຍໆ ໄປໂຮງໝໍ ໄປກວດຊະກ່ອນ. ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ ນອນກໍບໍ່ຫຼັບ ຄິດຮອດຜູ້ບ່າວກໍປານນີ້. ມີແລ້ວບໍ່? ແມ່ນຄິດຮອດຜູ້ບ່າວບໍ່? ບໍ່ມີ. ບໍ່ມີເນາະ. ເອົາ ທຸກຄົນ ນ້ອງຍັງໂສດຢູ່ເດີທຸກຄົນເດີ. ບໍ່ມີ ແຕ່ບໍ່ຢາກໝັ້ນໃຈປານໃດ. ຄັນດຶງໄວ້ເດີ ຕັ້ງກູຈີບ. ບໍ່ມີຜູ້ມາຈີບ ຜູ້ມາລົມຄືເກົ່າ. ແມ່ນວ່າຊັ້ນ. ອັນກອດອາກີລະ ເປັນແນວໃດ? ກອດຫາງ ແຊບ. ເປັນຮ້ອນ ຮ້ອນໃນ ຄືກົດໄຫຼຍ້ອນ ໃນຫົວໃຈ. ກິນແລ້ວ ກິນແລ້ວມັນແໜ້ນ. ເອົາເດີທຸກຄົນ ຄືລາວເວົ້າລະມັນເປັນຮ້ອນ ລາວວ່າເປັນຮ້ອນໃນກະເພາະ ແລ້ວກະມັນຍູ້ຂຶ້ນມາແມ່ນບໍ່? ກິນຫຍັງກະຢາກຮາກເນາະ. ກິນເຂົ້າຢາກຮາກ. ແບບກົດໄຫຼຍ້ອນ. ກົດໄຫຼຍ້ອນ. ແບບເປັນກະເພາະເປັນຫຍັງເພິ່ນ ມັນຍ້ອນໂລດ. ຄືຫົວເຮົາເກືອບຕັດເລີຍ. ກິນຢາ ແຕ່ວ່າ ກິນຢາ ຄະລຳບໍ່ໄດ້. ກິນຢາຈັ່ງໄດ້ໄປກິນຊົມກໍຄືເກົ່າແຫຼະ ຕ້ອງຄະລຳ ອົດ. ຢາເລີຍບໍ່ໄດ້. ແລ້ວກະແນນຄືຈະຕວຍເນາະ. ເອົາໄວ້ກິນແຮງຢາກ ທຸກຄົນ. ກະອາການກໍຄືເວົ້າເດີທຸກຄົນ ສະເພາະນ້ອງຈ້ອຍ ກິນເຂົ້າແລ້ວເຂົ້າໄປແລ້ວມັນແໜ້ນ ມັນຈຸກນະ ຄືມັນຢາກໄຫຼຄືນ ເພິ່ນວ່ານະ. ກິນເຂົ້າກໍແຖມກິນເຂົ້າບໍ່ແຊບແດ່ ກິນແລ້ວມັນຢາກຮາກຄືນ. ໜ້າຈະແມ່ນກະເພາະບໍ່ມີຫຍັງ ແຕ່ຂ້ອຍກໍເຄີຍເປັນຢູ່. ໂອ້ໂຫ ນ້ອງຊິພາໄປໃສ? ຮ້ອນເພິ່ນວ່າ ນັ່ງຢູ່ບ່ອນເກົ່າບໍ່ໄດ້ ພາຍ່າງເດີທຸກຄົນເດີ. ເອົາ ຢູ່ນີ້ກໍໄດ້ ຢູ່ໃສກໍໄດ້ເຈົ້ານະ ຢູ່ໃສເຈົ້າກໍງາມຢູ່ແລ້ວ. ລາວວ່າ ອ້າຍເອີຍ ຢູ່ບ່ອນນັ້ນຂ້ອຍບໍ່ມັກວ່າ ຂ້ອຍຢາກໄດ້ແບັກກຣາວງາມໆ ລາວເວົ້າ. ຢາກໄດ້ແບັກກຣາວງາມບໍ່? ຄົນງາມກໍພໍນະ. ໂອ້ ລູກກໍເນາະ ຕິດແມ່ຂະໜາດ ຄິດຮອດແມ່ໄດ໋ ແມ່ໄປໄຮ່ໄປສວນນີ້ໄດ໋. ຜູ້ນີ້ບໍ່ໄຫ້ມື້ນັ້ນນະ ມື້ຂ້ອຍມາຊຸກ່ອນນະ ໄຫ້ຈະໄດ້ເງິນນະທຸກຄົນ ນີ້ໄດ໋ ໄຫ້ຈະກິນຂະໜົມມື້ນັ້ນກະ ພໍດີເຮົາໄຫ້ຊະ ເອົາເງິນໃຫ້ໄປຊື້ຂະໜົມ. ຂ້ອຍໄດ້ໃຈດີ ບໍ່ໃຈດີ ແມ່ແກ້ວບໍ່ໄດ້ໃຫ້ຊະ. ນັ່ງຂຽງຜັກລາບ ນັ່ງແລ້ວເອົາໄປຜັກລາບບໍ່ຂຽງ ຂຽງບໍ່ນັ້ນນະ ຂຽງບໍ່ນະ ເຈົ້ານັ່ງນະ ຄິດວ່ານັ່ງ ນັ່ງແລ້ວເອົາໄປຜັກລາບ. ບັນຍາກາດມ່ວນໃນໝູ່ບ້ານສາວເວກທຸກຄົນ ມີແຕ່ທຳມະຊາດເນາະ ສາວເວກ. ດິນເຈົ້າຂາດໄດ໋ ດິນເຈົ້ານະ ຂາດໄດ໋ດິນເຈົ້າ ດິນເຈົ້າຂາດໄດ໋ ກວ້າງຢູ່ບໍ່ ດິນເຈົ້ານີ້ບໍ່? ກວ້າງປານໄຮ່ແກ້ວ ດິນເຈົ້ານີ້ເທົ່າໃດ? ຮອດໃສດິນເຈົ້າ? ບໍ່ ດິນເຈົ້າຮອດໃສ? ແມ່ນໝົດບໍ່ແຖວນີ້ບໍ່? ຂາດໄດ໋ ບໍ່ມີຫຼັກແດນ. ກົກໄມ້ນະແມ່ນຂອງເຈົ້າບໍ່? ກົກໝາກມີນະ ແມ່ນບໍ່? ບໍ່ແມ່ນ ກົກໝາກມີກໍຂອງເຂົາ. ກະແປກແນວໜຶ່ງເນາະ ອາແກ້ວເນາະ ເວລາເຂົາຄືບໍ່ເຮັດແບບອານາເຂດແດນເນາະ ເບິ່ງ ບໍ່ມີເຂດມີແດນເນາະ ບໍ່ມີເຂດບໍ່ມີແດນ ແບບ ດິນແຖວເຂດຊົນນະບົດນີ້ບໍ່ມີເຈົ້າຂອງ ບໍ່ມີເຈົ້າຂອງ ບໍ່ຄືແຖວໃນເມືອງໃດ໋. ດິນແຖວນີ້ນີ້ຖືວ່າ ຖ້າວ່າເຮົາຍ້າຍບ້ານນີ້ ຖືວ່າເຮົາຂາຍບໍ່ໄດ້ເດ້ດິນຕອນນີ້ໄດ໋ ແມ່ນບໍ່? ແມ່ນ ປະໄວ້ໃຫ້ຜູ້ອື່ນ ຜູ້ໃດຢາກໂລບ ບໍ່ແມ່ນດິນເຮົາ ເຂົາວ່າແນວນັ້ນໄດ໋. ຖ້າວ່າເຂດບ້ານເຮົານີ້ ເຮົາຊິໄປຍ້າຍໄປຢູ່ໃສກໍເປັນຂອງເຮົາຢູ່ຫັ້ນ ແຕ່ວ່າແຖວນີ້ນີ້ບໍ່ໄດ້. ເຫັນຢູ່ບ້ານບ່າວບຸນຕາ ມີຜູ້ໜຶ່ງເຂົາຍ້າຍບ້ານ ແຕ່ວ່າດິນເນຍເຂົາບໍ່ຂາຍບໍ່ໄດ້ ເຂົາບໍ່ໃຫ້ຂາຍ. ສົ່ງເຈົ້າຂອງຄືນເນາະ ຫຼືວ່າສົ່ງ ເຂົາປະໃຫ້ບ້ານຫັ້ນ ໃຜຊິເອົາກໍເອົາ ບໍ່ຮູ້ວ່າແນວໃດ. ແຖວເຂດບ້ານຂ້ອຍນີ້ເຂົາໄປເຂົາກໍຂາຍແຫຼະດິນເຂົາ ແຕ່ວ່າແຖວນີ້ບໍ່ ບໍ່ໄດ້ຂາຍແມ່ນບໍ່ ສາວເວກ? ບໍ່ຂາຍ ຈົ່ງໄວ້ຜູ້ອື່ນ ບໍ່ແມ່ນດິນເຂົາ. ແສດງວ່າເຈົ້ານີ້ບໍ່ຮູ້ເລີຍດິນເຈົ້າຈັກຂາຍໄດ້ຂາຍໄດ້. ທຸກຄົນເນາະ ບໍ່ມີເຂດບໍ່ມີແດນ ກໍຄືປູກ ມື້ອື່ນແລ້ວບໍ່ຕ້ອງໄປເດີ ມື້ອື່ນເດີ ເຈົ້າຈ່ອຍ ເຈົ້າຕ້ອງພັກຜ່ອນລະດັບເປັນເດືອນເຈົ້າ. ໄປວຽກນະ ຢູ່ເຮືອນ ໄປໂຮງໝໍກ່ອນມື້ອື່ນນະ. ພັກຜ່ອນບໍ່ໄດ້ເນາະ ຈຳເປັນວຽກກະເນາະ ຂາດໄປເຮັດວຽກຄືຂາດໃຈເລີຍ. ບໍ່ມີຜູ້ຊິເສຍຫຍ້າມັນເດີທຸກຄົນເດີ. ຈ້າງເອົາ ຈ້າງເອົາ ຈ້າງກໍບໍ່ມີ ຈ້າງກໍບໍ່ມີເງິນ ຊິໄປໂຮງໝໍກໍບໍ່ມີເງິນ. ມື້ເທົ່າໃດລະເຂົາຈ້າງ? ມື້ລະແສນ ມື້ລະແສນ. ຖ້າວ່າໄດ້ຈັກ 3 ລ້ານນີ້ໄດ້ເນາະ ໄດ້ເງິນຈັກ 3 ລ້ານ ເອົາລະມື້ລະ 10 ຄົນ ຈັກສອງມື້ສາມມື້ກໍແລ້ວ. ມື້ລະ 10 ຄົນ ສາມມື້ເປັນ 30 ເປັນ 3 ລ້ານແລ້ວເນາະ ໜ້າຈະແລ້ວ. ຢາກມາກວ້າງຊະບໍ່? ໄດ້ບໍ່ເຮັກຕາໜຶ່ງ? ບໍ່ໄດ້ ຊັ້ນກໍ ທັງໄຮ່ທັງສວນເດ້ ໄຮ່ທັງສວນ ທັງໄຮ່ທັງສວນມັນເດ້ເນາະ. ມັນຍັງລູກເຈົ້າແອງ ຫຍ້າກໍເລີ່ມອັນນັ້ນແຫຼະ ຊ່ວງນີ້ນະ ຢາກຫຼິ້ນໂທລະສັບ ຈະໂທໃຫ້ພໍ່ ແຮເນາະ ແມ່ນບໍ່? ບໍ່ແມ່ນບໍ່? ນີ້ ໄປເອົາໃຫ້ໄປ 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 ໄປໃຫ້ລະໂລດ ບໍ່ແອວແລ້ວນະ ຜູ້ໃຫຍ່ ມາປິດເບິ່ງ ປ້າ ປ້າມາປິດເບິ່ງ ຜູ້ໃຫຍ່ລະບໍ່ແອວ ຜູ້ນ້ອຍລະແອວ ແອວ. ນີ້ແຫຼະ ປ້າປິດ ຜູ້ໃດຢາກມັກລູກ ອັນນ່າ ສາວຕິດທຸກຄົນເດີ ຜູ້ສາວ ສາວຕິດຕ້ອງຮັບ. ເຈົ້ານະ ຕ້ອງໄປກວດເບິ່ງມື້ອື່ນໄປເດີ ໄປກວດເບິ່ງ ໄປໂຮງໝໍເດີ ມື້ອື່ນໄປ ຕ້ອງໄປໂຮງໝໍ ໄປກວດເບິ່ງ. ສົມມຸດວ່າຄັນມີເງິນນີ້ຊິໄປບໍ່? ຢາກໄປຢູ່ເນາະ. ແຕ່ເຈົ້າເປັນໄຂ້ນະ ບໍ່ໄດ້ໄປຈັກເທື່ອເລີຍ. ເອົາເລີຍຊະ ຜົມລາວກໍ ລູກກໍຫຍຸ້ງຢູ່ໄດ໋ ລູກກໍຊໍຢູ່ເນາະ ບໍ່ຄືຜົມແມ່ເນາະ. ຄັນເວລາຜູ້ບ່າວມາລົມນີ້ ລູກຊໍປານນີ້ຍາກແລ້ວເນາະ. ແບບນີ້ບໍ່? ຄັນມີຜູ້ມາລົມກັບລູກນີ້ແບບນີ້ບໍ່? ໂອ້ ເອົາ ທຸກຄົນ ຄັນຜູ້ໃດຢາກມາລົມກໍແບບນີ້ເດີທຸກຄົນເດີ. ມີຢູ່ບໍ່? ສະແດງວ່າລູກນີ້ ລູກສາວນີ້ຫວງແມ່ ໃຫ້ລູກເຈົ້ານອນໄວ້ ມີບໍ່? ມີຢູ່ບໍ່? ບາງຄົນເຂົາກໍວ່າກິກະລູກເຈົ້າມີຊັ້ນບໍ່? ບໍ່ມີ. ຜູ້ໃດຊິມາລົມມາແອ່ນເຈົ້ານີ້ຕ້ອງຮັບໄດ້ເນາະ ວ່າເຮົາເປັນສາວລູກຕິດ ພີ່ນ້ອງ. ຄັນຈະໄປກວດບັດນີ້ດີເລີຍເຈົ້ານະ ໄປໂຮງໝໍ ເອົາສັກຈັກສອງສາມເຂັມໂລດ. ເມື່ອຍອີ່ຫຼີ ເມື່ອຍອີ່ຫຼີ ຈະເຮັດວຽກຈັ່ງໃດ ຂ້ອຍກໍຍອມເຈົ້າແຫຼະເນາະ ອ້າຍແກ້ວເນາະ. ຈົ່ມເມື່ອຍແລ້ວ ເບິ່ງລາວກໍເຫື່ອໄຫຼໄຂ້ຍ້ອຍໄດ້ມາແຕ່ສວນເລີຍທຸກຄົນ. ຈຳເປັນເນາະ ຖ້າວ່າຄືຂ້ອຍຊ່ຳເຈົ້ານີ້ ຂ້ອຍບໍ່ໄປແລ້ວ ເມື່ອຍ ບັດນີ້ບໍ່ສະບາຍໃນກະໂຕເດ້ ກະໂຕກໍລົງແຮງອີ່ຫຼີທຸກຄົນ ຈາກ 48 ເຫຼືອ 30 ນີ້ຖືວ່າ 18 ໂລ ໂອ້ ຖືວ່າລົງຫຼາຍ ຜິດປົກກະຕິຂະໜາດ ລົງຜິດປົກກະຕິລະ. ເບິ່ງໜ້າຕານ້ອງກໍຈ່ອຍຜິດປົກກະຕິເດີທຸກຄົນເດີ ຄືວ່າແລ້ວ ລາວທັງກິນເຂົ້າບໍ່ແຊບ ກິນເຂົ້າໄປພັດມັນແໜ້ນມັນຈຸກ ບໍ່ຢາກອອກຄືນ. ເຮັດຄືວ່າກິນເຫຼົ້າກິນເບຍ ບາດນີ້ແຫຼະ ໄປກວດເບິ່ງຄັກແນ່ເລີຍ ໃຫ້ແພດເພິ່ນວາງຢາວາງຫຍັງໃຫ້ກິນ ແລ້ວກະ ໜ້າຈະດີແຫຼະບາດນີ້ນະ ໜ້າຈະຮູ້ຈັກພະຍາດແຫຼະວ່າເປັນຫຍັງແທ້ ປະໄວ້ໃນນີ້ມັນບໍ່ດີໄດ໋. ເອົ້າ ທຸກຄົນ ເຮົາກໍມື້ນີ້ກໍມາຢ້ຽມມາຢາມນ້ອງ ກະໃຊ້ເວລາດົນເຕີບ ເພື່ອຊິຖ້ານ້ອງມາແຕ່ໄຮ່ແຕ່ສວນ ກະຈັດໃຫ້ຕາມຄຳຂໍ FC ຈາກຝັ່ງໄທເດີທຸກຄົນເດີ ມາເປັນສະພານບຸນ. ມື້ນີ້ເຈົ້ານີ້ໂຊກໄດ້ ເຈົ້າມີໂຊກໄດ້ມື້ນີ້ໄດ໋ ມາເປັນສະພານບຸນໃຫ້ຜູ້ໃຫຍ່ໃຈດີຈາກຝັ່ງໄທ. ນັ່ງໃກ້ຜູ້ສາວກ່ອນ ມັກອີ່ຫຼີເນາະ ນັ່ງໃກ້ຜູ້ສາວເນາະ ມັກອີ່ຫຼີ. ທຸກຄົນ ສະບາຍດີເດີທຸກຄົນເດີ ສະບາຍດີອີກເທື່ອໜຶ່ງເດີ. ມື້ນີ້ເຮົາກໍມາຕາມຄຳຂໍຂອງຜູ້ໃຫຍ່ໃຈດີຈາກຝັ່ງໄທເດີທຸກຄົນ ມາເປັນສະພານບຸນໃຫ້ນ້ອງ ທີ່ວ່າເພິ່ນວ່າເຫັນສາວເວກນີ້ ຮ່າງກາຍເພິ່ນວ່າເຫັນຕົນໂຕນີ້ຈ່ອຍຜິດປົກກະຕິເນາະ ຈາກນ້ຳໜັກ 48 ທຸກຄົນ ເຫຼືອ 30 ເຫຼືອ 30. ເຂົາເບິ່ງໃນຄລິບ ເຂົາເບິ່ງໃນວິດີໂອ ແລ້ວກໍຖືວ່າເຫັນທີ່ວ່າຕ່າງ ເຮົາເບິ່ງຕົວຈິງແຮງເຕັກທຸກຄົນ ຈ່ອຍຫຼາຍ. ແຕ່ເກົ່ານະຕຸ້ຍ ບໍ່ໄດ້ປະວຽກປະງານໃດ ຂາວ. ເອີ ປະວຽກ ປະວຽກ. ເອົາ ແລ້ວກີ່ແອນບາດນີ້ ອັນເກີຍກັນເລີຍ. ເທົ່າໃດ? ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມາເດີນ້ອງເດີ ທີ່ວ່າໃຫ້ນ້ອງໄປຫາໝໍ ໄປກວດໄປໂຮງໝໍໄດ໋ ບໍ່ແມ່ນເອົາເງິນນີ້ໄປເຮັດແນວອື່ນໄດ໋. ຖ້າວ່າເຈົ້າຈະຈ້າງຄົນ ກໍຖືວ່າເຈົ້າຫາເງິນແນວອື່ນອີກ ເຈົ້າຈະຈ້າງເຮັດໄຮ່ເຮັດສວນນະ. ແຕ່ວ່າເງິນຈຳນວນນີ້ໃຫ້ເຈົ້າໄປປົວຮ່າງກາຍຕົວເອງໃຫ້ມັນດີກ່ອນເນາະ. ເພິ່ນຝາກເງິນມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເງິນນີ້ 1,300,000 ກີບ. ເພິ່ນຝາກມານີ້ ເຮົາໄປເອົາຢູ່ໃນຮ້ານນີ້ໄດ້ຢູ່ 1,700,000 ແຕ່ວ່າເພິ່ນເວົ້າໃຫ້ເຮົາເປັນຄ່າເດີນທາງນີ້ 400,000 ອ້າຍເພິ່ນໃຫ້ເປັນຄ່ານ້ຳມັນ ກໍຍັງເຫຼືອ 1,300,000 ກີບເດີນ້ອງເດີ. ເອົາ ຈັບເອົາ ສອງເບື້ອງ ຈັບສອງເບື້ອງ ເອີ ແລ້ວກໍພຸ້ນຕາເບິ່ງກ້ອງ ບໍ່ຢ້ານຕາເຊີງຕາເລ່ໄດ໋. ຈັກໜ້ອຍຊິເວົ້າອ້າຍຖ່າຍຮູບບໍ່ງາມ ບໍ່ໄດ້ໄດ໋. ພຸ້ນເບິ່ງພຸ້ນ ຍິ້ມງາມໆ ນີ້. ເອົ້າ ບໍ່ຮູ້ ຍິ້ມງາມໆພຸ້ນ ເອີ. ງາມແລ້ວ ງາມແລ້ວ ງາມກວ່ານີ້ບໍ່ມີອີກແລ້ວ. ແລ້ວ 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 ນັບມາກ່ອນ ບໍ່ນັບກໍໄດ້ ນັບມາກ່ອນ 1,300,000 ນັບ ນັບບໍ່ເປັນ ນັບເງິນນັບບໍ່ເປັນ. ມາ ຈ່າຍໃຫ້ຂ້ອຍ 100,000 ມາ ຂ້ອຍຊິນັບໃຫ້. ນັບກ່ອນ. ຄັນສົມມຸດວ່າເຈົ້າຈະໄປຈ້າງເຂົານີ້ ຈ້າງແນວໃດລະ? ເຈົ້າໄປຂາຍຕຳບັກຫຸ່ງ ເຈົ້າວ່ານັບເງິນບໍ່ເປັນ ເຈົ້າເຮັດແນວໃດ ຄັນໄດ້ເງິນມາເປັນກຳຊ່ຳນີ້? ເງິນນະ ເງິນເທື່ອລະ 5,000 10,000 ນະ ມັນຫຼາຍໄດ໋ພີ້ແຫຼະ. ນັບປະເຄິ່ງກາງ. ເອີ ເອົາ ບໍ່ນັບກໍໄດ້ ສະແດງ ນັບເງິນແລ້ວມືສັ່ນ. ສະແດງວ່າເຊື່ອໃຈອ້າຍແກ້ວ. ລາວວ່າ ຈັບເງິນແລ້ວມືສັ່ນວ່າ ບໍ່ກ້ານັບ. ສະແດງວ່າຢ້ານມັນບໍ່ຮອດໄດ້ຫັ້ນໃດ. ຄັນອ້າຍເມີວິດນີ້ແຫຼະເວົ້າບໍ່ຮອດແລ້ວ ບໍ່ຄົບແລ້ວບໍ່ໄດ້ໄດ້ເງິນນະ. ແມ່ນ. ຄັນເວົ້າບໍ່ຄົບຕອນນີ້ອ້າຍໃຫ້ອີກ. ເຈົ້ານັບເບິ່ງກ່ອນ ຄັນບໍ່ຮອດ ເຈົ້າເວົ້າດູ ບໍ່ຄົບ ບໍ່ຄົບ ໃຫ້ອີກ ເວົ້າດູບໍ່ຄົບ. ບໍ່ນັບກໍໄດ້ ບໍ່ນັບກໍໄດ້ເນາະ. ເອົາ ເວົ້ານຳກ້ອງແດ່. ຂອບໃຈ ເວົ້ານຳຜູ້ໃຫຍ່ໃຈດີຈາກຝັ່ງໄທແດ່ ນົບກ່ອນ. ຂອບໃຈຜູ້ໃຫຍ່ໃຈດີ ຈາກປະເທດໄທ. ເວົ້າໂລດ. ຕະດັງໄປນ້ອງ. ບໍ່ເປັນ ຕະດັງໄປ ມີແຕ່ຊ່ຳນັ້ນ. ອໍ ອວຍພອນໃຫ້ຢູ່ດີມີແຮງ ເຂັ້ມແຂງ ລ່ຳລວຍ. ເອີ ເນາະ ບໍ່ດັງ. ເວົ້າເນາະ. ເອົາ ຈັ່ງໃດແກ້ວເຈົ້າ ຂອບໃຈ. ເອົາ ນົບ ເວົ້າ. ຂອບໃຈຜູ້ໃຫຍ່ໃຈດີ. ຂອບໃຈຜູ້ໃຫຍ່ໃຈດີ. ໂອ້ ສຽງເພງນະເນາະ ທາງນັ້ນນະ. ບໍ່ເປັນຫຍັງນະ ເຂົ້າໄດ໋. ອາໝໍ ຕຸນ ບໍ່ປິດໄດ້ ບໍ່ປິດ. ຈະເປີດເພງ ຈະເປີດເພງ. ປິດກ່ອນເພງນະ. ອາ ປາດໄວ້ກ່ອນ ອາ ປາດໄວ້. ແຮງອັນເປາະຢູ່ໃນ ອາໂກຍ. ເອົາ ເອົາ ຂອບໃຈ. ຊິແຈ້ງມາຊູນຂ້ອຍນີ້ນະ ຢ້ານເມຍຂ້ອຍຫາຍໄດ໋. ຢ່າຊູນຂ້ອຍແມ. ຄົນມີເມຍແລ້ວນີ້ແຫຼະ ແນວນີ້ແຫຼະໄປຍາກ. ເອົາ ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທ ຈາກຝັ່ງໄທ ຈາກຝັ່ງໄທ ທີ່ໂອນເງິນໃຫ້ນ້ອງ ທີ່ໂອນເງິນໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ຂໍຢູ່ດີໃຫ້ມີແຮງ. ເອີ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ. ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ຫາເງິນຫາຄຳໃຫ້ໄດ້ ຫາເງິນຫາຄຳໃຫ້ໄດ້ ຮ້ອຍເທົ່າ ຮ້ອຍເທົ່າພັນເທົ່າຈາກເງິນກ້ອນນີ້. ເອີ ກະດັງເນາະ ເອົາ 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 ນ້ອງກໍຄືເວົ້າໄດ້ຊ່ຳນີ້ເດີທຸກຄົນເດີ. ກະເຮົາກໍຖືໂອກາດນີ້ທຸກຄົນ ຂໍຂອບອົກຂອບໃຈຫຼາຍໆ ຈາກ FC ຈາກຝັ່ງໄທ ທີ່ເມດຕາ ແລ້ວກໍເອັນດູນ້ອງເດີທຸກຄົນເດີ. ເຫັນວ່ານ້ອງນີ້ເນາະ ຖືວ່າເປັນສາວຮອບສອງ ສາວລູກຕິດສອງຄົນເດີທຸກຄົນ. ແລ້ວກະຊ່ວງນີ້ກໍບໍ່ສະບາຍ ແລ້ວກະ FC ເພິ່ນກໍເຫັນ ກໍມີຄວາມເປັນຫ່ວງເປັນໃຍນ້ອງທີ່ວ່າບໍ່ສະບາຍ ກໍຝາກເງິນມາໃຫ້ຈຳນວນ 1,300,000 ກີບ ໃຫ້ນ້ອງໄປຫາໝໍ. ໃຫ້ເຈົ້າໄປຫາໝໍຄັກແນ່ ໄດ້ເງິນນີ້ບໍ່ໃຫ້ໄປເຮັດແນວອື່ນເດີ. ເປັນພະຍາດຫຍັງ ພະຍາດຫຍັງກໍຄື ເຮົາຊິມາອັບເດດເບິ່ງອີກເທື່ອໜຶ່ງເດີທຸກຄົນ ມື້ໜ້າ ແລ້ວກໍຖ້າມີເວລາເຮົາຊິມາອັບເດດເບິ່ງວ່ານ້ອງເປັນພະຍາດຫຍັງ ແລ້ວຊິໃຊ້ເງິນຈຳນວນເທົ່າໃດໄປປົວນະ ຫຼືວ່າຊິດີນຳເງິນຈຳນວນນີ້ກະແຮງດີໃຈ. ກະຂອບໃຈເນາະ ຜູ້ໃຫຍ່ໃຈດີທີ່ວ່າໃຫ້ເງິນຄ່ານ້ຳມັນ ຄ່າເດີນທາງຂອງເຮົາເນາະທຸກຄົນ. ກະເຮົາກໍມາມອບເງິນຮອດມືນ້ອງແລ້ວ ແຕ່ວ່າໃຫ້ນັບ ນ້ອງກໍບໍ່ນັບ. ອ້າວ ສາວເວກ ເປັນຈັ່ງໃດຫຼັງຈາກໄດ້ເງິນແລ້ວ ດີໃຈບໍ່? ດີໃຈ. ດີໃຈເນາະ. ນັບບໍ່ກ່ອນນະນາງ? ບໍ່ນັບກໍໄດ້. ບໍ່ນັບເນາະ. ໂອ້ ຍາກລູກກັບບັດນີ້ເນາະ. ລູກກໍຊໍຢູ່ນີ້ກໍຜູ້ໜຶ່ງເດ້ທຸກຄົນ ຜູ້ໜຶ່ງຍັງບໍ່ທັນໄດ້ມາ. ຜູ້ນັ້ນກໍຊໍແບບນີ້ບໍ່? ບໍ່. ຢາກກິນຂະໜົມ. ຕາມເບິ່ງໃນລູກນີ້ ພໍ່ລູກທຸກຄົນ ຕິດແມ່ໃນນີ້ແຫຼະທຸກຄົນ. ແມ່ໄປໄຮ່ໄປສວນໝົດມື້ ກັບມາກໍຄິດຮອດແມ່ ຢາກໃຫ້ແມ່ອຸ້ມ ຢາກໃຫ້ແມ່ກອດ. ແຕ່ຄວາມຈິງລາວນີ້ໄດ້ວຽກເດີທຸກຄົນເດີ ລູກຂອງລາວນີ້ ເວລາແມ່ບໍ່ຢູ່ນີ້ຍັງອຸ້ມນ້ອງອຸ້ມຫຼານໄດ້ໄດ໋. ແຕ່ວ່າບັດແມ່ມາ ໂອ້ຍ ກາຍເປັນເດັກນ້ອຍເລີຍ. ເວລາແມ່ໄປໄຮ່ໄປສວນ ຖືວ່າເປັນຜູ້ໃຫຍ່ເຮັດວຽກໄດ້ ຕັກນ້ຳມື້ນັ້ນກະໃຊ້ໄດ້ເດ້ທຸກຄົນ ໄດ້ກິນເຫື່ອກິນແຮງແລ້ວ. ບັດເຫັນແມ່ ເພາະວ່າມາຕຸ້ມມາກອດແມ່. ເອົ້າ ທຸກຄົນ ຕອນນີ້ກໍຄ່ອຍຄ່ຳລົງແລງ ເຮົາກໍຊິໄດ້ເດີນທາງກັບໄດ໋. ສຳລັບຄລິບວິດີໂອນີ້ກໍຊິຈົບໄປພຽງສ່ຳນີ້ທຸກຄົນ. ຫຼັງຈາກໃຜເຂົ້າມາຕິດຕາມຮັບຊົມຄລິບນີ້ຕັ້ງແຕ່ຕົ້ນຈົນຈົບ ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານເຮົາທຸກຄົນເຮັດຄລິບຕໍ່ໄປ. ສຳລັບຄລິບວິດີໂອນີ້ຂໍໄປຈົບໄປພຽງສ່ຳນີ້ເດີນາງເດີ. ເອົາ ບາຍບາຍເດີ.